ກາບທັກທາຍສະບາຍດີທຸກໆຄົນ FC ທຸກໆຄົນທີ່ເຂົ້າມາເບິ່ງຊ່ອງບ່າວແຫຼເນາະ. ຕອນນີ້ກຳລັງຊິເອົາລົດໄປສົ່ງ ແລ້ວກໍຊິອອກໄປຖ່າຍວິວແກ້ງຍຸ່ຍໃຫ້ທຸກຄົນເບິ່ງນະທຸກຄົນ. ເຮົາກຳລັງຊິໄປນະທຸກຄົນ ໄປຊົມທຳມະຊາດເມືອງວັງວຽງນຳກັນທຸກຄົນ. ຕອນນີ້ກະບ່າວແຫຼຊິເອົາລົດຈັກນະໄປກ່ອນ ແລ້ວກະຊິມີລົດກະບະອີກຄັນໜຶ່ງໄປ. ໄປທຸກຄົນ ແວ່ຮ້ານຄ້າຊື້ຂອງກິນທຸກຄົນ. ມາຊ່ວງພູຊ່ວງໜຶ່ງນະ ແຕ່ວິວຂ້າງນະຊິງາມນະທຸກຄົນ. ພູຊິປະມານນັ້ນນະທຸກຄົນ ເປັນສໍເປັນສໍ ແຕ່ວ່ານາຍພານກໍຊິພາໄປເບິ່ງບ່ອນງາມໆກວ່ານີ້ນະທຸກຄົນ. ໄປ ເພາະວ່າພາເອົານຳເພິ່ນຖ້າລົດ ເອົາຂີ່ລົດນຳລົດກະບະນັ້ນນະ ເພາະວ່າເຮົາປ່ຽນລົດ ໂມງຄືມີ ໂອ້ ຄິດວ່າມີແຕ່ບ້ານເຮົາເດີທຸກຄົນ ຢູ່ນີ້ມີຄວາຍຄືກັນເດີ ເພິ່ນປ່ອຍ ໂອ້ ປ້າ ເພິ່ນລ້ຽງຄວາຍແນວນີ້ເດີທຸກຄົນ. ເອົາເຂົ້າໄປ ຜູ້ສາວກໍມາພໍ້ຜູ້ສາວ. ເພິ່ນກໍປ່ອຍຄືກັນກັບທາງເຮົາໄດ໋ ເຮົາເອົາໄປປ່ອຍພູທຸກຄົນ ແຕ່ເພິ່ນນີ້ປ່ອຍຢູ່ກາງບ້ານກາງເມືອງ ໃນຄວາຍໝູ່ເພິ່ນ ແຕ່ວ່າກໍພູຢູ່ເທິງດອກຫວາ. ປະມານນີ້ນະທຸກຄົນ ຜົນວິວ ໂອ້ຍ ຈະແມ່ນງາມທຸກຄົນເອີຍ ນະທຸກຄົນ. ຄັນນະ ແຕ່ວ່າເພິ່ນເອົາລົດຄັນໃຫຍ່ ສ່ວນໃຫຍ່ບ້ານຂີ່ລົດອັນນີ້ ກາຊິງ. ເຮືອນຊານເພິ່ນມີຢູ່ໃຕ້ຕີນພູນະທຸກຄົນ ໄຮ່ນາຕາກ້າເພິ່ນ ມີແຕ່ພູແຕ່ຜາ. ພູທາງນີ້ກໍຊິຄືທາງພູທາງບ້ານຢູ່ທຸກຄົນ ມີດິນມີຫຍ້າປົກກະຕິເນາະ ບໍ່ແມ່ນມີແຕ່ຫີນເດີ. ຖືວ່າໄກສົມຄວນນະ ມາທຸກຄົນ ມາສົ່ງລົດມາໃສ່ເພິ່ນ ມາສົ່ງລົດຈັກເນາະ ເວົ້າງ່າຍໆ ເພາະວ່ານາຍພານນັ່ງຊົມພັກຜ່ອນຈັກໜ່ອຍກໍຊິໄປຕໍ່ນະ ຂຶ້ນພູລົງພູເດີທຸກຄົນ. ຕອນນີ້ກໍຂີ່ລົດກໍຊິສ່ຽງແດ່ຈັກໜ່ອຍເນາະ ເພາະວ່າຂີ່ລົດມື້ນີ້ ມີແຕ່ພູນະ ແຕ່ວ່ານາຍພານກໍເລີ່ມເອົາໄມ້ເຊລຟີມານຳເລີຍວ່າ ໄດ້ຖືເອົານະທຸກຄົນ. ມີແຕ່ວິວງາມໆເລີຍທຸກຄົນເນາະ ມາເບິ່ງເພິ່ນວ່ານ້ຳຕົກຕາດແກ້ງຍຸ່ຍເພິ່ນວ່າ. ໄປ ເຮົາໄປ ມີແຕ່ບ່ອນຊັນໆລົງໄປ ຕາມຜາເຫວ. ນີ້ແຫຼະທຸກຄົນ ສ່ວນຫຼາຍກໍຊິເປັນຫີນແບບນີ້ນະ ທະເລໝອກ ແຕ່ວ່າທາງນັ້ນກໍ ນີ້ແຫຼະທຸກຄົນ ພູຜາທາງເທິງມັນກໍມີໄຮ່ ແຕ່ສັນຍານໂທລະສັບກໍບໍ່ຄ່ອຍມີເລີຍທຸກຄົນ ສາຍນີ້. ນີ້ທຸກຄົນ ພຸ້ນນະ ເຕັມທີ່ເລີຍ ພຸ້ນຕະກ້າເພິ່ນກຳລັງຂຶ້ນ ທາງເຮົາດຳແລ້ວໄດ໋ ເພິ່ນມາອອກແຮງງານທາງພຸ້ນ ແຕ່ວ່າມັນຮົກຫຼາຍເພິ່ນວ່າ. ທາງແວ່ເພິ່ນ ທາງແວ່ທີ່ມາສົ່ງລົດຈັກນະ ແຕ່ວ່າເຮືອນເພິ່ນຢູ່ໃສ ນາຍພານກໍຍັງບໍ່ທັນລະຮູ້ດອກ ກຳລັງມາເທື່ອແລກຄືກັນ. ມາທາງນີ້ທຸກຄົນ ແມ່ອຸ້ຍເພິ່ນໄດ້ຫົວກົບເດ້ ເພິ່ນໄດ້ຫົວກົບເດ້ ຕາຍນີ້ ຄືຫົວກົບ ຫົວຂຽດ. ໄປສອນບໍ່ອຸ້ຍ? ແມ່ນ. ໄປເນາະ ມາຖາມຊື້ຍັງບໍ່ຂາຍ ບໍ່ມີເງິນຊື້ໃໝ່ ແຕ່ຊິຂາຍກໍຂາຍໄດ້ ມັນບໍ່ມີເງິນຊິຊື້ໃໝ່. ຖືວ່າໄປແຕ່ເຊົ້າສົມຄວນເນາະອຸ້ຍເນາະ. ເຈົ້າກໍ ຫຍັງດອກ ບອກວ່າຄືບໍ່ໄດ້ໄປອະນາໄມນຳເຂົາຊັ້ນ. ເພິ່ນໄດ້ ແມ່ ມີແຕ່ອະນາໄມເພິ່ນຂຶ້ນໄປຮອດແລງພວກດຽວ. ທຸກຄົນ ຕອນນີ້ເຮົາກະໄປຕໍ່ ລ້າງລົດກໍພາໄປ. ໂອ້ ທາງນີ້ກໍຄື ໂອ້ ທາງບ້ານຢູ່ ໃນຫຍ້າ. ໄຮ່ນາເພິ່ນກໍປະມານນັ້ນນະທຸກຄົນ. ໄຮ່ນາຂອງເພິ່ນເປັນຂັ້ນບັນໄດນະ ໄຮ່ນາຂັ້ນບັນໄດ. ທຸກຄົນ ຕອນນີ້ກໍເຂົ້າໄປທີ່ຮຽບຮ້ອຍເນາະ ມີແຕ່ໂພແຕ່ພາ ມາເຮັດອັນນີ້ບໍ່? ຫ້ອງນ້ຳບໍ່? ໂອ້ ແອ່ງຂ້ອຍເທິງພຸ້ນ. ໂອ້ ມານອນຢູ່ນີ້ ໂອ້ຍ ຖ່າຍກັບປະຊາ ງຽບໄປຍັງບໍ່? ໃຄແຕ່ວ່າກໍຍັງມີຟືນມີໄຟຢູ່ຄຸມື້ນີ້ ໄຟເຂົາຕໍ່ມາໃຫ້ຢູ່. ບໍ່ ໄດ້ກັບຕະດອນທຸກຄົນ ອາຫານ ມີຫົນທາງແຖວນີ້ ມັນບໍ່ມີ ມັນກໍຊິບິນເລີຍ ລົດເຂົາເບິ່ງຂຶ້ນນີ້ ມັນພັງວ່າຊັ້ນ. ເພິ່ນວ່າໄປນ້ຳຕົກຕາດແກ້ງຍຸ່ຍ 600 ເມັດ ເພິ່ນວ່າ ປະມານນັ້ນ. ເພິ່ນກໍເອົາໄປຊື້ນ້ຳກິນນີ້ນະ. ຜັກໜາມທາງນີ້ຂຽວຂະໜາດ ຜັກໜາມນີ້ເນາະ. ຜັກບົວໜາມ. ເອີ ກໍເອົາໄວ້ຊື້ ກໍເອົາຕົວະ. ເທົ່າໃດ? ລູກລະ 20 ອັນລະ 20 ບຸ ນີ້ ເອີ ຄືດຽວ 80 ເອົາອີກອັນໜຶ່ງເລີຍແມ່. ໂອ້ ອີກອັນໜຶ່ງເລີຍ. ຖືວ່າ ທຸກຄົນ ອັນນີ້ຕຸກລະ 20 ພັນ ອັນນີ້ເປັບຊີຂວດນ້ອຍ 20 ພັນ. ຂຶ້ນໄປໄຫວ້ພະກ່ອນ ມາຮອດແກ້ງຍຸ່ຍ ບໍ່ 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 ນາຍພານຊິຂຶ້ນໄປໄຫວ້ພະກ່ອນນະທຸກຄົນ. ທຸກຄົນ ຕອນນາຍພານນີ້ກໍຊິຂຶ້ນມາໄຫວ້ພະຢູ່ເທິງຕີນພູນະ ວ່າກໍປະມານນີ້ນະທຸກຄົນ. ເພາະວ່າມື້ນີ້ກໍຖືກມື້ວັນສິນນະ ເພິ່ນວ່າ ເພິ່ນເລີຍບໍ່ໄດ້ເຮັດວຽກ ກໍເລີຍຊິມາເລາະ ມັນກໍເລີຍໄຫວ້ພະນະທຸກຄົນ. ແປັບໜຶ່ງ ຂໍໄຫວ້ພະກ່ອນນະທຸກຄົນ. ຄົນ ຕົວນີ້ກໍເປັນທີ່ເສັດສິ້ນຮຽບຮ້ອຍ ກະທາງກໍຊິໄປຕໍ່ນະທຸກຄົນ. ໄປ ໄປລຸ້ນນຳກັນວ່າຊິງາມສ່ຳໃດພູເຂົາທາງນີ້ເນາະ. ແລ້ວເປັນທີ່ຮຽບຮ້ອຍນະທຸກຄົນ ເຮົາກໍໄປຕໍ່ ວ່າເພິ່ນໄປອອກແຮງງານທາງພຸ້ນ ເຮົາຊິໄປນຳເພິ່ນນະ. ຖະໜົນຫົນທາງໄປແກ້ງຍຸ່ຍເພິ່ນກະເຮັດງາມນະ ເພາະວ່າຈາກຈຸດນີ້ໄປອີກ 500 600 ເມັດນະທຸກຄົນ. ຈັກຊິໃກ້ຈະໄກປານໃດ ແຕ່ທາງບ່າວແຫຼນີ້ກຳລັງມາເທື່ອແລກນະທຸກຄົນ. ຊິເປັນຈຸດເປັນຈຸດ ຮ້ານຄ້າຂາຍເນາະ. ປະມານນີ້ແຫຼະທຸກຄົນ ເສຍສະພານຂ້າມນະ ໂອ້ ທາງກໍໄຫຼ. ເອົາໜໍ່ໄລ່ເມືອແກງນຳ ເອົາໜໍ່ມາ ສະພານຂ້າມ. ມີນ້ຳຕົກທຸກຄົນ ເພິ່ນມາທາງທາງໄວ້ທຸກຄົນ. ຝົນຕົກໃໝ່ນີ້ ຫຍ້າຍັງງາມເດ້ເນາະ. ເບິ່ງນ້ຳຕົກ ທາງກໍຊິປະມານນີ້. ນ້ຳ ນ້ຳໄຫຼລົງມາແຕ່ພູນະທຸກຄົນ. ນອນເພິ່ນຈຸດພັກນັ່ງຊົມວິວອາບນ້ຳ ມັນໂຕນລົງມານະ. ແຕ່ວ່າເຮົາກໍຊິໄປເບິ່ງເລື້ອຍໆນະທຸກຄົນ. ໄປ. ໄປເບິ່ງຮອບໜ້າທຸກຄົນ ເບິ່ງວິວບ່ອນອື່ນຫຼາຍໆບ່ອນນະທຸກຄົນ. ນະທຸກຄົນ ແຕ່ກີ້ເພິ່ນວ່າເປັນຖານສະລິງ ສະລິງມັນຊິດຶງເທິງ ຍັງຢູ່ນະ ສະລິງນີ້ ຍັງຢູ່ໜ້ອຍໜຶ່ງ. ຝຣັ່ງເພິ່ນມາທ່ຽວຄືກັນນີ້ທຸກຄົນ ເພິ່ນກຳລັງລົງມາ ເຮົາຊິຂຶ້ນ. ທີ່ເຂົາຂຶ້ນໄປຖາງໄຮ່ຖາງ ຖາງໄຮ່ຢູ່ເທິງພູນີ້ບໍ່? ແຕ່ວ່າແຖວນີ້ເຂົາບໍ່ໃຫ້ຖາງ ເຂົາອະນຸລັກ. ໂອ້ ແຕ່ກີ້ເຂົາໄປຖາງຢູ່ເທິງ. ບັດນີ້ຖາງແລ້ວເອົາລົງທັນໃດບັດ? ໂອ້ ເຂົາກໍແບກໄປລົງແລ້ວດອງເອີຍ. ແຕ່ວ່າ ໂອ້ຍ ຕາຍ ຕົວນີ້ເປັນອັນນ້ຳຕົກເຂົານີ້ ເຂົາ ໂອ້ ແຕ່ວ່ານ້ຳປະປາຕົວຂ້ອຍໄປເອົາຫັ້ນຢູ່ພີ້ໃດ. ໂອ້ ຕົວຂ້ອຍເຮັດອ່າງ ເຂົາໄປໂຕ່ງເອົາຢູ່ເທິງພຸ້ນໃດ. ເຂົາເຮັດອ່າງຢູ່ເທິງບໍ່? ເອີ ເຂົາເຮັດອ່າງຢູ່ເທິງ ແລ້ວບາດນີ້ເຂົາເອົາລົງໄປໃສ່ອ່າງໝ່ອງຂ້ອຍເຮັດໄວ້ຢູ່ຂ້າງ. ໂອ້ ລົມຫັ້ນ. ກົກກ້ວຍ ກົກກ້ວຍເຮົາຕິ ຫຼືວ່າກ້ວຍປ່າ? ໂອ້ ຄິດວ່າເຂົາມາເຮັດໄຮ່ ເຂົາປູກໄວ້. ບໍ່ແລ້ວ ກ້ວຍປ່າ ປີມັນນີ້ດອງ ເອົາໄປອັນນັ້ນ ໝົກ ແລ້ວຕຳແຈ່ວ ໂອ້ ຄັກ. ຂ້ອຍມານອນຢູ່ນີ້ ຂ້ອຍມາຫາປີນີ້ລະ. ກ້ວຍປ່າຫຼາຍນະທຸກຄົນ ຢູ່ຊາຍນີ້ ເພາະວ່າເປັນນ້ຳຕົກ ນີ້ເປັນຈຸດພັກເຊົາເພິ່ນຈັກໜ່ອຍ. ແຕ່ກີ້ກໍສະລິງເຂົາມານີ້ ມານີ້ກໍໂຫນຂຶ້ນໄປພຸ້ນ ໝ່ອງນ້ຳຕົກ. ແຕ່ວ່າເຂົາເຊົາ ນີ້ກໍເປັນສະລິງເພິ່ນທີ່ວ່າໂຫນລົງນ້ຳຕົກແຕ່ກ່ອນນະ ເພິ່ນວ່າ ຊິມີຍັງໄວ້ຢູ່. ເຂົາຫັ້ນຂຶ້ນທາງພຸ້ນ ເຂົາກ່ຽວຂຶ້ນພຸ້ນ ກ່ຽວຂຶ້ນ. ໂອ້ ມີທາງຂຶ້ນບໍ່? ຂຶ້ນໝ່ອງອັນນັ້ນເດ້ ໝ່ອງເຈົ້າຂຶ້ນໄປຫັ້ນ ມັນມີທາງລໍໆຂຶ້ນໄປຫັ້ນ ແລ້ວກໍຍ່າງ ບ່ອນວັດຫັ້ນບໍ່? ເອີ ໝ່ອງຫໍວັດຂຶ້ນຫັ້ນ ບ່ອນຂ້ອຍເຂົ້າໄປໄຫວ້ພະຫັ້ນນະ. ເອີ ຍ່າງຂຶ້ນໄປຫັ້ນລະ. ໂອ້ ຍ່າງຂຶ້ນນະ ມັນກໍມີທາງຍ່າງຂຶ້ນເທິງພູ. ໂອ້ ກວບໍ່ຂຶ້ນ ບໍ່ຢ້ານທາງ. ໂອ້ ມີທາກພ້ອມອີກ. ບໍ່ຂຶ້ນແລ້ວເນາະ ມັນເລີ່ມຫັກເລີ່ມດອກເບິດແລ້ວເດ້. ໄປຊົມໝ່ອງຊົມວິວພຸ້ນ ເຂົາເຮັດແລ້ວລະ. ທຸກຄົນ ຕອນນີ້ເຮົາກໍມາໃກ້ຊິຮອດນ້ຳຕົກແກ້ງຍຸ່ຍແລ້ວນະ. ນາມີຊິວ່າລະ ປ້າ ພາຄົນປ່ອຍປາລົງໄປຫານ້ຳຕົກ ນ້ຳຕົກໄປອີກ ໄປຫາເລາະຫຼິ້ນອີກແລ້ວບໍ? ເອີ ພາໄປອີກແລ້ວ. ທຸກຄົນໄປລວມໄປເບິ່ງນຳກັນນ້ຳຕົກວ່າງາມສ່ຳໃດທຸກຄົນ. ນີ້ທຸກຄົນ ບ່ອນຊົມວິວເພິ່ນເຮັດຂົວເຮັດຫຍັງຢ່າງຄັກເດ້ພຸ້ນ. ໂອ້ ເຂົາມາເຮັດແລ້ວ ເຂົາເຮັດສະພານໄດ້ບໍ່ຈັກ 4-5 ປີດອກ. ນີ້ຫວາ? ແມ່ນ ເຂົາກໍ 2 ປີນີ້. ໂອ້ ກຳລັງແລ້ວ 2 ປີເນາະ ເວົ້າງ່າຍໆ ໃຊ້ງານປະມານປີປາຍເນາະ. ເອີ ເອົາ ຂ້ອຍມາຫັ້ນບໍ່ທັນມີ. ພຸ້ນເດ້ທຸກຄົນ ແຕ່ກ່ອນເພິ່ນກໍຊິໂຫນສະລິງຂ້າມຫ້ວຍນີ້ນະ ຂ້າມຈ້າຍນີ້ ໃຊ້ສະລິງເກົ່າເພິ່ນ ແຕ່ຕອນນີ້ກໍຄືວ່າໃຊ້ການບໍ່ໄດ້ຮຽບຮ້ອຍນະ ມັນຫົກເບິດລະ. ເຮົາກໍຊິໄປຕໍ່ອີກທຸກຄົນ ມີຈຸດພັກຜ່ອນເພິ່ນອີກຈັກບ່ອນໜຶ່ງ. ໂອ້ຍ ໄປທຸກຄົນ ຂຶ້ນໄປເບິ່ງຫໍຊົມວິວນຳກັນອີກ. ປະມານນີ້ນະທຸກຄົນ ຊິຢູ່ຫຼາຍເຕີບຢູ່ ປະມານ ຫໍຊົມວິວນ້ຳຕົກ ໄລ່ສະເລ່ຍຢູ່ປະມານ 100 ແມັດນະທຸກຄົນ ຄວາມສູງຂອງທຳມະຊາດ. ຕອນນີ້ກະຄືມາຮອດນ້ຳຕົກເປັນທີ່ຮຽບຮ້ອຍແລ້ວທຸກຄົນ ນ້ຳຕົກແກ້ງຍຸ່ຍນະ ປະມານ ບ່ອນຊົມວິວຂອງເພິ່ນ. ໄປ ລົງໄປເບິ່ງທາງລຸ່ມນຳ ທາງລົງໄປທາງລຸ່ມນະທຸກຄົນ. ຜູ້ສາວທາງນີ້ຊິມີແຕ່ຄົນໜ້າຕາດີໆ ແຕ່ຄົນຂາວໆງາມໆນະ. ມາຢູ່ປະມານແຮງເປັນລົມແຮງຂະໜາດນັ້ນທຸກຄົນ ເພາະວ່າເປັນ ໂອ້ ມື່ນວະ ມາມື່ນ ໂອ້ ສູງແຮງທຸກຄົນ ໜ້າຜາ ທາງນີ້ບໍ່ຄືບ້ານເຮົາໄດ໋ ບ້ານເຮົາຫັ້ນຊິເປັນໜ້າຜາຫີນຊິເລັກນ້ອຍນະ ແຕ່ມາທາງນີ້ຫັ້ນມັນຊິເປັນຫີນແບບນີ້ນະທຸກຄົນ ແມ່ຟານຊິພາເບິ່ງເນາະ ຫຼືວ່າບ່າວແຫຼຊິພາເບິ່ງຫີນ ມັນຊິເປັນປະມານນີ້ນະທຸກຄົນ ມີແຕ່ຂີ້ຫີນ ຫີນຕະໄຄນະ. ຖືວ່າງາມສົມຄວນ ແກ້ງຍຸ່ຍເມືອງວັງວຽງທຸກຄົນ ໜ້າຜາ ນ້ຳຕົກ ໄປເບິ່ງນຳກັນເນາະ. ລົມກໍແຮງນະທຸກຄົນ ເຂົ້າມາຢູ່ປະມານ ແຕ່ວ່ານ້ຳກໍບໍ່ເລິກນະ ແຕ່ວ່ານ້ຳຝົນສາດມາກໍປະມານເມັດກວ່າໆນະທຸກຄົນ ລົງ. ນ້ຳມັນກໍໃສແຮງທຸກຄົນ ງາມ ງາມທຳມະຊາດແກ້ງຍຸ່ຍທຸກຄົນ ວັງວຽງ. ລົມແຮງນະທຸກຄົນ ພໍມາໃກ້ນີ້ລົມມັນນີ້ ປ້າໂຫ ໂຄດວ່າແຮງນະ ຊິແຮງຈົນເບິ່ງສູງຫັ້ນ ປ້າໂຫ ທຳມະຊາດ ເນາະທຸກຄົນ ເພາະວ່າຕົວນັ້ນກໍຊິເປັນນ້ຳມັນຍ້ອຍລົງມາເປັນເຄືອນະ ຍ້ອຍລົງມາຍາວໆລົງມານະທຸກຄົນ ຈົນຕັ້ງຫີນທາງ ບໍ່ແມ່ນວ່າໄມ້ເດ້ທຸກຄົນ ເປັນເຄືອ ນ້ຳມັນໄຫຼລົງມາເລີຍ ເປັນທຳມະຊາດເລີຍນະ. ຂຶ້ນມາແລ້ວປະມານນີ້ນະທຸກຄົນ ພູຜາປ່າໄມ້ເພິ່ນກະ ແຕ່ວ່າຕົ້ນກ້ວຍປ່ານີ້ຫຼາຍແຮງນະທຸກຄົນ ບ່ອນນັ່ງຊົມໝອກຊົມວິວເພິ່ນ ໃສ່ຕະແກງເຫຼັກຢ່າງຄັກ. ບັກຄໍບ່າຍເຂົ້າຈັກຢູ່ບໍ່ ບັກຄໍຊຳເໜືອຫັ້ນ ບັກກິນນັ້ນແຫຼະ ເຂົາມາບ່າຍເຂົ້າກິນກັບ ບັກຄໍໃຫຍ່ບໍ່? ເອີ ໜ່ວຍເທົ່າບໍ່ຕີນນີ້. ໂອ້ ມັນບໍ່ແມ່ນບັກຄໍສົມບ້ານເຮົາໃດ໋. ນັ້ນ ຕົ້ນໝາກມັນກໍຄືກັນຫັ້ນແຫຼະ. ບໍ່ແລ້ວ ໝາກມັນສີແຫຼ້ໆໃດ໋. ໂອ້ ບັກຄໍຊຳເໜືອເຂົານີ້ ບັກຄໍບ່າຍເຂົ້າ ໂລໜຶ່ງຈັກແສນຈັກວ່າ. ບໍ່? ເອີ ເຂົາປູກບໍ່ ຫຼືວ່າມັນເປັນທຳມະຊາດ? ບໍ່ແລ້ວ ມັນເປັນ ເວົ້າງ່າຍວ່າບັກຄໍປ່າ. ໂອ້ ແຕ່ວ່າມັນເປັນຄືສວນນີ້ ເຂົາວ່າຫຼາຍຢູ່ເທິງ. ອັນ ບ່ອນໃດບໍ່ເຄີຍເຫັນໄປແລ້ວ ເພິ່ນປີລົງມາ ເພື່ອຊິລົງມາຮອດນີ້ຫັ້ນ ເຫຼືອຢູ່ 2 ໂລ. ມັນແຕກ ມັນໜັກ ໜັກແລ້ວເທຖິ້ມນຳ. ແນ່ ເຂົາໃຫ້ເກັບເອົາບໍ່? ເກັບເອົາແລ້ວ ຊິສົນໃຈຫຍັງ ຫຼືວ່າເຂົາຄ້າເຂົາຂາຍແລ້ວເຂົາບໍ່ໃຫ້ເອົາ? ບໍ່ແລ້ວ. ໂອ້ ເອົາລົງມາພີ້ກໍຈະວ່າ ມັນບໍ່ມີແຖວນີ້ ມັນມີແຕ່ຢູ່ເທິງຫຼັງພູໄກໆ ຍ່າງເປັນມື້ ຈັ່ງຊິຮອດ. ລົດຂຶ້ນບໍ່ໄດ້ ມີແຕ່ເປ້ລົງມາຢ່າງດຽວ. ໂອ້ ກໍຟັງແຕ່ວ່າຫັ້ນ ຫົວໜ້າວອນວ່າ ໄປໃໝ່ໆນີ້ ໂອ້ຍ ເພິ່ນຢາກໄດ້ຫຼາຍ ເພິ່ນເປ້ລົງມາຈະເຕັມຫຼັງ ມາຮອດນີ້ເຫຼືອບໍ່ພໍ 3 ໂລວ່າຊັ້ນ. ວິວທາງລຸ່ມນະທຸກຄົນ ກໍປະມານນີ້ແຫຼະ. ໂອ້ ຄົນເພິ່ນຊິລົງໄປນັ່ງຢູ່ລຸ່ມໝົດລະ ເພິ່ນມາທຳຄວາມສະອາດ ເພິ່ນກໍນັ່ງພັກຜ່ອນຢູ່ລຸ່ມນະ. ໄປ ລົງໄປທຸກຄົນ ຕອນນີ້ຄືວ່າເຮົາມາຮອດແກ້ງຍຸ່ຍເປັນທີ່ຮຽບຮ້ອຍນະ. ຖືວ່າຮອດເປັນທີ່ຮຽບຮ້ອຍນະທຸກຄົນ. ໄປ ລົງໄປຫາທຳມະຊາດທາງລຸ່ມຕໍ່. ນີ້ທຸກຄົນ ມາມື້ນີ້ກໍຖືກມື້ເພິ່ນມາທຳຄວາມສະອາດອະນາໄມປ່າທາງຂຶ້ນນະ ເພິ່ນມາຖາງມາຫຍັງນະທຸກຄົນ. ເພິ່ນກໍຊິມາຖາງ ເພິ່ນກໍຊິເອົາຊາວບ້ານມາ ເພາະວ່າຖືກວັນສິນ ເພິ່ນກໍຊິມາຫຼາຍຄົນ ມານັ່ງຊ່ອຍຖາງປ່ານະທຸກຄົນ. ມາເບິ່ງທາງໃຕ້ ເບິ່ງເພິ່ນອອກມາເບິ່ງ. ດຽວນີ້ເພິ່ນຄືຊິໃຫ້ອາບນ້ຳຢູ່ນະທຸກຄົນ ປະມານນີ້ນະ ນ້ຳ. ແຕ່ວ່າປານີ້ກໍຍັງບໍ່ທັນເຫັນພໍໂຕດອກ ປະມານນີ້. ຄົນກຳລັງຫຼັ່ງມານະ ເພິ່ນມາທ່ອງທ່ຽວ. ໂອ້ຍ ສາວຫຼ້າບໍ່ເມື່ອຍບໍ່ເຮີ້ຍ ຂຶ້ນແຕ່ເຊົ້ານີ້. ຕອນນີ້ເຮົາກຳລັງລົງນະທຸກຄົນ ເພິ່ນຂຶ້ນເຮົາລົງ. ປະມານນະ 80-90. ຄົນຫຼາຍ ເລີຍໄດ້ຄົນລະຄາໝົດ. ຈັ່ງວ່າຊິໄປແມ່ນກາຊີກໍໄປບໍ່ໄດ້ ເກົາຜົວ. ເອົາຜົວແຫຼະ. ປີ້ງກະຮອກຢູ່ ມາພີ້ໄດ້ຊື້ກິນເມືອບ້ານເຮົາ ຫາເລາະຍິງເທິງພູເດ້ທຸກຄົນ. ມາ ຂໍຊີມກະຮອກກ່ອນທຸກຄົນ ມັນປີ້ງຈັ່ງໃດ ຄືວ່າປີ້ງໃສ່ຂ່າໃສ່ຫຍັງ ຍັງຄັກຕ່າງ. ແຊບເດ້ທຸກຄົນ ເພິ່ນອັນນີ້ ແຊບເດ້ທຸກຄົນນີ້ ເພິ່ນປີ້ງ. ເອົາ ກໍໄປລວຍສືບລາດລາວໄວ້ບໍ່ແຫ້ງເນາະ ໄປເບິ່ງສະຖານະການນີ້ ໂອ້ ລົດຊາດແຊບຂະໜາດທຸກຄົນ. ມາທຸກຄົນ ມາກິນປີ້ງກະຮອກຢູ່ແກ້ງຍຸຍ ວັງວຽງເດີ. ມາ ມາ ເປັບຊີ ກະຮອກ. ເອົາທຸກຄົນ ຕອນນີ້ກະບໍ່ແລກະຊິມານັ່ງຢູ່ໃນວ່າງນີ້ນະ ບ່ອນນ້ຳຕົກນະ ທີ່ວ່າຄົນໃນແຖບນີ້ເພິ່ນຊາເພິ່ນລືວ່າ ປະມານ 10 ປາຍປີທີ່ແລ້ວນະ ເພິ່ນວ່າມີຜົວເມຍເພິ່ນມາຂຶ້ນມາທ່ຽວມາຫຍັງມາຫຼິ້ນນີ້ນະ ຫຼິ້ນໃນນີ້ລະກະ ຜົວເພິ່ນນະລົງຫຼິ້ນນ້ຳນະ ລົງອາບນ້ຳ ວ່າແມ່ນລົງຫຼິ້ນເນາະ ອາບນ້ຳໃນໜອງໂຕນີ້ວ່າຊະ ເພິ່ນຖ່າຍຮູບ ຖ່າຍຮູບລະບາດນີ້ ຕອນເບິ່ງຢູ່ນີ້ເພິ່ນກໍວ່າເຫັນເປັນຮູບຜົວເພິ່ນປົກກະຕິເດ້ທຸກຄົນ ແຕ່ພໍກັບເມືອບ້ານຫັ້ນ ຮູບກາຍເປັນຮູບພະຍານາກນະ ເພິ່ນວ່າ. ແຕ່ວ່າກະນາຍພານກະບໍ່ໄດ້ລົບຫຼູ່ດອກເນາະ ແຕ່ວ່າກະມານຳຄຳບອກກ່າວຂອງຄົນໃນໝູ່ບ້ານເພິ່ນນະ ເພິ່ນວ່າພະຍານາກເຂົ້າຝັນເພິ່ນ ທີ່ເພິ່ນເລົ່າມາເນາະ ເພິ່ນວ່າກະຊິຊື້ເລກກະຊື້ໂລດ ຊື້ໂຕໃດກະຖືກໃນງວດໜຶ່ງ ເພິ່ນວ່າ ຫຼືວ່າຊິເອົາໂຊກລາບທາງອື່ນ ຄ້າຂາຍຫຼືຫຍັງກະໄດ້ ເພິ່ນວ່າ ເພິ່ນກະຮັບງານກໍ່ສ້າງເນາະ ເພິ່ນວ່າ ເພິ່ນກະໄດ້ເດ້ ເພາະວ່າເວົ້າໃນໃສກະໄດ້ ລົມນຳໃຜກະໄດ້ ງານຫຼາຍ ເພິ່ນວ່າ ເພິ່ນກະເລີຍມາຈ້າງຄົນໃນນີ້ນະ ເຮັດຫໍທາງຂຶ້ນ ສ້າງວັດສ້າງພະໄວ້ຢູ່ເທິງນະ ທີ່ວ່ານາຍພານກໍໄປໄຫວ້ຕອນເຊົ້າ ໄປໄຫວ້ແລ້ວບັດທີນີ້ກໍມາລົມກັບຄົນໃນໝູ່ບ້ານນະ ເພິ່ນເລົ່າສູ່ຟັງ ວ່າຜູ້ເພິ່ນເຫັນພະຍານາກໃນໂທລະສັບ ເພິ່ນກັບໄປນອນ ນອນຝັນ ແລ້ວກະເຫັນຮູບຢູ່ໃນໂທລະສັບເພິ່ນຫັ້ນນະ ເພິ່ນກໍເລີຍມາຈ້າງ 15 ລ້ານ ໄປເຮັດຄັນໄດຂຶ້ນ ພໍໄດ້ຍ່າງຂຶ້ນໄປໄຫວ້ພະ ເພິ່ນວ່າ ເພິ່ນເລົ່າສູ່ນາຍພານຟັງນະ ນາຍພານກໍເລີຍມາຖ່າຍໃຫ້ເບິ່ງນະ ໜອງກໍຊິຢູ່ປະມານນີ້ແຫຼະທຸກຄົນ ທາງຫຼັງນາຍພານນີ້ແຫຼະ ປະມານນີ້ນະທຸກຄົນ ນ້ຳມັນກໍຊິບໍ່ເລິກນະ ແຕ່ວ່າເປັນນ້ຳໂຕນຕາດມາຈາກ ຈະລ້ຽງກໍລ້ຽງ ລ້ຽງເມືອກໍກັນຊັ້ນນະ ບໍ່ວ່າລະເມົາເນາະ ແມ່ນ ແຈ້ງ ສະບາຍດີເຮົາແລ້ວ ຂ້ອຍກໍແຕ່ລໍແລ້ວວ່າ ເພິ່ນວ່າ ອັນນີ້ກໍມີເງິນເຈົ້າຂອງຮ້ານໄປລ້ຽງເອງ ເພິ່ນວ່າ ເພິ່ນເລີ່ມເມົາແລ້ວ ເຈົ້າຂອງຮ້ານເພິ່ນ. ນີ້ລະກິນເພິ່ນວ່າ ໄປໆ ທຸກຄົນ ມື້ໜ້າກໍລ້ຽງລະ ດຽວກໍລ້ຽງອີກ ເອົ້າ ໄປລ້ຽງເພິ່ນອີກ. ຂໍຈົບຄລິບນີ້ພຽງເທົ່ານີ້ນະທຸກຄົນ ຖືວ່ານາຍພານກໍພາມາແກ້ງຍຸຍເປັນທີ່ຮຽບຮ້ອຍນະທຸກຄົນ ຝາກກົດຕິດຕາມ ຫຼືວ່າກົດໄລໃຫ້ນາຍພານແດ່ເດີທຸກຄົນ ເພື່ອເປັນກຳລັງໃຈເຮັດຄລິບຕໍ່ໆໄປນະ ຊິພາໄປທ່ຽວເມືອງວັງວຽງຕໍ່ນະທຸກຄົນ ຖ້າໃນຄລິບໜ້າຖ້າມີໂອກາດ ເພາະວ່າມື້ນີ້ນາຍພານຢຸດວຽກນະ ເລີຍມາຢູ່ນີ້. ຂໍຂອບພະຄຸນທຸກຄົນທີ່ເປັນກຳລັງໃຈໃຫ້ນາຍພານນະ.